ແກ້ມນ້ອງເຂົາເອີ້ນແກ້ມຊີລີ ແກ້ມນ້ອງເຂົາເອີ້ນແກ້ມຊີລີ ແກ້ມແບບນີ້ແກ້ມໝານເງິນໝານຄຳ ແກ້ມແບບນີ້ແກ້ມໝານເງິນໝານຄຳ. ປ້ອນງານໄດເນາະ ເອົາປ້ອນງານໄດເນາະ ມາມືຍາວໆເລີຍ. ບັນຍາກາດ ສະບາຍດີ ມື້ນີ້ນົກມິວຫຼານ້ອຍຊິໄປໄທ ໃນຮອບຈັກປີວະ? ສະບາຍດີ ສະບາຍດີ ໃນຮອບ 3 ປີແລ້ວເນາະ 3 ປີນີ້ ເນາະ 3 ປີ ແມ່ນແຫຼະ 3 ປີ. ຕອນນີ້ກຳລັງຖ້າເຮັດໜັງສືຢູ່ເດ້ ຖ້າໜັງສືອອກ ຖ້າໜັງສື ຢູ່ດ່ານຄຳມ່ວນເຮົານີ້ແຫຼະ. ເຮົາຄືເວົ້າຄ່ອຍແທ້ວະ ເມື່ອຍ ຕື່ນແຕ່ເຊົ້າກໍເນາະ ນັດກັນ 7 ໂມງພຸ້ນວ່າ 8 ໂມງຮອດດ່ານພຸ້ນວ່າ 11 ໂມງເລີຍ 10 ໂມງເຄິ່ງຮອດດ່ານ ໂອ້ຍ ຢາກຊິລອຍໆເມື່ອຍໆ. ເມື່ອຍບໍ່? ຕື່ນດຶກເດ້ເນາະ ຕື່ນດຶກ. ລະນ້ອຍຊິໄປຫຍັງວະ? ໄປຮ້ອງເພງ ຄັນມີ FC ຢູ່ຝັ່ງນັ້ນນະຄອນ ໄປຫຼິ້ນນຳເຮົາແດ່ເດີ. ໄປເປັນໝູ່ຫຼານ້ອຍ ໄປເປັນໝູ່ຫຼານ້ອຍເນາະ ນົກສອງຄົນເຮົາມື້ນີ້. ຕາມໄປຫຼິ້ນ ຊິພາໄປເລາະຕະຫຼາດຊັ້ນຕົວະນີ້ ຊິໄປຫາເລາະຝັ່ງໄທໄດ້ມື້ນີ້. ມື້ຄືນນີ້ກໍຊ້ອມເພງຈົນຮອດບ່າຍໂມງເຄິ່ງ ເຮົາກໍແບບ ອັນເພງຫຍັງ ເພງໂຕຫະ ບອກໜ່ອຍຕິ ບອກ FC ສາວແຫຼ້ບ້ານນາ ທາງຊ່ອງລອງສະຕູດິໂອເດີ ແລ້ວກະມີເພງສຽງຕູ້ບ້ານນອກ ເປັນໂຄເວີຂອງທາງເອື້ອຍລະມຸດ ແລ້ວກະຟ້າອົມຝົນ ຄິດຮອດຄົນຢູ່ບ້ານ ນ້ຳຕາເມຍ ກະເຂົ້າໄປຟັງເພິ່ນແດ່ເດີ. ລູກເຂີຍຫຼ້າ ແມ່ນລະ ເຂົ້າໄປ ທາງຊ່ອງລອງສະຕູດິໂອບໍ? ແມ່ນ ຊ່ອງລອງສະຕູດິໂອ ຊ່ອງຕໍ່ນິພົນ ແລ້ວກະຊ່ອງນ້ອງພອຍໄພລິນ ກໍຢາກຍ້າຍກັນຄູ່ຊ່ອງຫັ້ນລະ. ທີ່ແນ່ໆ ຢ່າລືມໄດ໋ ຊ່ອງນົກໝິວ. ແມ່ນລະ ມີຊ່ອງນົກໝິວກໍມາ ມື້ນີ້ບໍ່ໄດ້ແລ່ນນຳໃຜເດີ ມື້ນີ້ເດີ. ບັນຍາກາດກໍຈະປະມານນີ້ ອັນນັ້ນທາງລົງ. ມັນເປັນວັນທິດເດ້ ຖ້າລາວຢາກກິນຍຳ ເລີຍ. ບໍ່ແລະ ມັນແບບອັນນັ້ນ ວັນທິດແຫຼະ ແຮງຄົນຫຼາຍລະນ້ອຍ. ຄືເປັນແນວນີ້ຊະ? ອັນນັ້ນມັນຍັງເຊົ້າຢູ່ຊ່ວງນີ້ຫະ. ຕອນນີ້ຈັກໂມງແລ້ວ? ເບິ່ງ 10 ໂມງເຄິ່ງ. ເຮົາບໍ່ໄດ້ຄ່ອຍໄປເດ້ ບາດນີ້ເຮົາກໍເລີຍແບບບໍ່ຮູ້ວ່າບັນຍາກາດຢູ່ນີ້ເປັນແນວໃດ. ເອົາກ້ອງຫຍັບອອກໄກ ໆ. ມື້ນີ້ມິວເກດສວຍແທ້ວ່າ. ກໍຂໍສວຍແດ່ເນາະ ເປັນພິເສດ. ສະບັດຜົມ ສະບັດຜົມເດີ ຊິໄປໄທແລ້ວ ສະບັດຜົມແດ່. ສະບັດບໍ່ຄື. ສວຍ ເພິ່ນໄປເປັນກຳລັງໃຈໃຫ້ເຮົາຢູ່ໜ້າເວທີພຸ້ນນະ. ແມ່ນ. ເພິ່ນເປັນສາວລຳວົງຫວາ? ເຮົາກໍຊິໄປເຊຍ ເປັນສາວລຳວົງ. ລຽງຊິຖ່າຍບັນຍາກາດນັ້ນໃຫ້ເບິ່ງຢູ່ເດີ. ສາວລຳວົງຢູ່ງານບຸນກະຖິນ. ຊ່ວງຊິມ່ວນເນາະ ເຮົາກໍບໍ່ເຄີຍໄປ ຈັກເທື່ອ. ເຫັນແຕ່ເຂົາເຈົ້າເຊຍຄັກໆໃດ໋. ຕື່ນເຕັ້ນບໍ່? ຕື່ນເຕັ້ນແທ້. ຕັ້ງແຕ່ໂຄວິດມາເນາະ ດ່ານເພິ່ນກໍປິດ ກໍບໍ່ໄດ້ໄປເລີຍ. ເຮົາກໍບໍ່ໄດ້ໄປ ໃນຮອບ 4 ປີເດ້ນີ້ ທີ່ໄດ້ໄປໄທນີ້. 3-4 ປີພໍດີເນາະ. ຊິໄດ້ເຫັນຜູ້ບ່າວໄທແລ້ວມື້ນີ້. ໄປອັນກັບ ໄປອັນຫຍັງກໍເຮົາ ເພິ່ນບໍ່ໄດ້ມາມື້ໂຕໂນ່ເລີຍ ເພິ່ນກໍວ່າມາເຫັນຮ່ອງລອຍກໍຍັງດີ ເພິ່ນວ່າ. ເຫັນຮ່ອງລອຍພີ່ ໂຕໂນ່. ຢ່າງໜ້ອຍກໍເຮົາມາກໍຄິດເຫັນພາບນັ້ນຫັ້ນນະ. ແມ່ນ ມັນເປັນຄວາມຊົງຈຳທີ່ດີໃດ໋. ແມ່ນ ຍັງຊິໄປເລາະຕະຫຼາດຢູ່ເດີ ເລາະຕະຫຼາດນີ້ ອິນໂດຈີນທາງຂຶ້ນນີ້ນະລະນ້ອຍເນາະ ໄປເລາະເບິ່ງເຄື່ອງ ບາງເທື່ອແບບມີໂຕໃດສະດຸດໃຈ. ເຮົາບໍ່ທັນໄດ້ຂ້າມໄປເຊິ່ງນີ້ຈັກເທື່ອ. ແມ່ນບໍ່? ແມ່ນ. ທຳມະດາເຮົາຂ້າມແຫຼະ ຂ້າມດ່ານໜອງຄາຍເນາະ ແລ້ວກໍດ່ານສະຫວັນ. ຄຳໂຕກໍບໍ່ໄດ້ຢູ່ບ້ານເນາະ. ແມ່ນ ຕະກີ້ໄປທາງໜອງຄາຍ. ມີແຕ່ເຮົາຢູ່ບ້ານ. ຈັ່ງໃດກໍມິວແລ້ວເປັນໄກ ໄປນະ ພາໄປໄດ້. ຫາກັນກໍບໍ່ໄດ້ຮູ້ປານໃດເດ້ເຮີ້ຍເອີຍ ກະຊິພາໄປກໍພໍໄປໄດ້ມາໄດ້ຢູ່ນະ. ທັງພາ ແລ້ວກະທັງພາຫະນະພ້ອມ ແລ້ວກະເຈົ້າມືເດີ ເຈົ້າມືເດີ. ກໍໄດ້ຢູ່. ລົງຈາກເວທີຈັ່ງວ່າກັນໃໝ່. ໂອເຄ ບັນຍາກາດເດ້ ທີມງານກໍຈະປະມານນີ້ເດີ ໄປສີ່ຫ້າຄົນ. ໄປຊ່ວຍງານ ບ້ານໃດ? ຊ່ວຍງານກະຖິນທີ່ບ້ານນາຫີນ ບຸນຫີນ. ນາບຸນຫີນ ອໍ ແຕ່ຜັບນ້ອງຜົມເປີດໃໝ່ຢູ່ແຖວໄປພາດນີ້ແຫຼະ ວັນທີ 1 ແຫຼະ. ປະ ປະ ໄປ ອັນຫິ້ວເດີ ຊິໄປຈຳພາສະປອດ. ໄປມາແລ້ວບໍ່ ຫຼືວ່າ ກະແຈລົດຢູ່ນຳ ຈັບໄປເລີຍແຫຼະ. ເດ້ ທາງທີມງານທີ່ຊິໄປຮັບໃຊ້ພີ່ນ້ອງທາງຝັ່ງໄທ. ໄປມ່ວນນຳກັນເດີ ຢູ່ນະຄອນພະນົມ. ອັນນີ້ກໍເປັນທາງອ້າຍສະຫງ່າ ສິດທິພົນເນາະ. ແລ້ວກະສາວຫຼ້ານ້ອຍນິພົນ ເອົາເບີໄວ້ ເປີດຮ້ານນ້ອງຊາຍເອົາໄປຫຼິ້ນເດີ ເປີດຜັບໃໝ່. ມີຮັບສາຍ ຍິນດີ ໄປ ໄປບໍ່ລະ ໂທຫາເພິ່ນເລີຍກໍໄດ້. ເນີ້ຍ ມື້ນີ້ແຫຼະ ກຸ່ມດຽວກັນ ກຸ່ມດຽວກັນ ຮ້ານນີ້ແຫຼະ ເປີດຜັບ. ເຮົາຊິຈ້ຳພາສປອດຖ້າ. ຕອນນີ້ກຳລັງນັ່ງຖ້າເຮືອອອກ. ຖາມຄົນຈ້າງສຽງຄົນໄປແລ້ວລະ. ເພິ່ນຊິຂ້າມໄປຝັ່ງນະຄອນພະນົມ. ບັນຍາກາດດີ. ຕອນນີ້ກໍເຖິງຫ້ອງພັກຮຽບຮ້ອຍ ແຕ່ວ່າຫຼ້ານ້ອຍເພິ່ນແຕ່ງໂຕແລ້ວ ລົງກ່ອນແລ້ວ. ຕອນນີ້ມິວກຳລັງ ກັບນົກກຳລັງຊິຕາມລົງໄປເດີ. ໄປ ໄປກັນເລີຍ. ປິດໄຟລັອກຫ້ອງແລ້ວເດີ ເພາະວ່າເຮົາຍັງຊິໄດ້ຄືນມານອນຢູ່ນີ້. ເອົາລະວ່າໂທລະສັບຂ້ອຍ ໂທລະສັບ. ຕອນນີ້ນົກກັບມິວກຳລັງຍ່າງ ລົງໄປ. ສ່ວນຫຼ້ານ້ອຍນະເພິ່ນແລ້ວແລ້ວ ງາມເດີ. ເສຍດາຍແຕ່ບໍ່ໄດ້ຖ່າຍຕອນທີ່ເພິ່ນ ບໍ່ໄດ້ແຕ່ງບໍ່? ແຕ່ງແລ້ວ ແຕ່ງແລ້ວຕ້ອງງາມສາວລາວ. ເບິດບັດນີ້ ດຽວມື້ແລງເພິ່ນຂໍຖ່າຍຮູບ ບໍ່? ໄດ້ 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 ໄດ້. ກຳລັງຂຶ້ນລົດຈ້າ. ຊິໄດ້ ອັນຫຼ້ານ້ອຍເດ້ ຂຶ້ນແລ້ວ ບໍ່? ໂອ້ ເພິ່ນໄປລົດຄັນໜ້າ. ໂອເຄ ແຄ່ນີ້ກ່ອນ. ຕອນນີ້ກໍຮອດແລ້ວ ກຳລັງກິນເຂົ້າສາມັກຄີຢູ່ເດີ ທັງພີ່ນ້ອງກັບພີ່ນ້ອງບ້ານນາມົນເມັງ. ຊິໃຫ້ເບິ່ງພາບບັນຍາກາດ. ທັງສາວນົກທັງຫຼ້ານ້ອຍເພິ່ນກໍກຳລັງກິນເຂົ້າຢູ່. ເຂົ້າກິນແຊບ ໆ. ຫຼ້ານ້ອຍຄືງາມແຮງແທ້ມື້ນີ້. ມັນເປັນບາງມື້ ຕາມອາກາດ. ຄວາມງາມມື້ນີ້ທະລຸຈໍ. ຕາມອາກາດ ຕາມອາກາດ. ກິນແຊບໆ ເບິ່ງໄດ້ເລີຍ. ອາຫານ ຕົ້ມປາ ໝູທອດ ໄກ່ອົບ ໄປທາງໃດກໍບໍ່ມີກັບຕຳບັກຫຸ່ງ. ເອົາຂອງແຊບເນາະ. ອົບອຸ່ນ. ບັນຍາກາດກໍປະມານນີ້ ກິນເຂົ້າກິນນ້ຳແລ້ວ ແລ້ວເພິ່ນກໍເລີ່ມເສບ ເລີ່ມອັນນັ້ນເລີຍ. ທາດພະນົມ ງານບຸນກະຖິນຢູ່ວັດປ່າ. ກິນເຂົ້າແລ້ວກໍພ້ອມແລ້ວ. ຄືສົ່ງຟ້າວແທ້ເນາະ. ເອົາ ຟ້າວເມືອເນາະ ຟ້າວເມືອ ຟ້າວຂ້າມໂຂງ. ມາຮອດຝັ່ງໄທແລ້ວກໍຍັງບໍ່ລືມຕຳບັກຫຸ່ງຄືເກົ່າ. ແຊບໆ ຂອບໃຈທາງອາຫານເພິ່ນເນາະ. ແຊບຫຼາຍ ຂອງກິນຂອງຢູ່ກໍເຕັມພຽບ ແຊບອີກ. ມື້ນີ້ມາທຳງານນະນີ້ນະ ເຕັມທີ່ ເຕັມທີ່. ຝາກຕິດຕາມເດີ. ມີນັກຮ້ອງໃໝ່ມານຳອີກ. ນັກຮ້ອງໃໝ່ ນັກຮ້ອງໃໝ່ ເປີດໂຕ ເປີດໂຕ ເປີດໂຕຄລິບນີ້ແຫຼະ. ດາວຈະລັດແສງບາດນີ້ແຫຼະ. ຈະລັດກໍຊິຈະລັດເກີດບໍ່ ນ້ອງຊາຍຜູ້ມືດ. ນົກກັບມິວກໍມາເປັນກຳລັງໃຈໃຫ້ຫຼ້ານ້ອຍໄດ້ມື້ນີ້ໄດ໋ ມາເຊຍເພິ່ນ ກໍເປັນກຳລັງໃຈໃຫ້ເພິ່ນ. ນິມິດ ນິມິດມາຢູ່ຫວາ ເຄີຍມາ. ແມ່ຍິງລາວ ກ່ຽວລາວ ແມ່ຍິງລາວເຕັມສຸດເລີຍ. ຕື່ນເຕັ້ນບໍ່? ຕື່ນເຕັ້ນບໍ່? ກໍຕື່ນເຕັ້ນ ແຕ່ວ່າຕ້ອງເຮັດໃຫ້ດີທີ່ສຸດ ເອົາໃຫ້ດີທີ່ສຸດ ເຮັດດ້ວຍໃຈ ເຮັດດ້ວຍໃຈ. ນີ້ຄືອາຊີບທີ່ເຮົາຮັກ ກໍຄືການຮ້ອງເພງນະ. ຕື່ນເຕັ້ນຢູ່ບໍ່? ເຮົາກໍເຂົ້າມາຟັງເພິ່ນເດ້ ບ້ານເພິ່ນນະ ກໍມີຄວາມຕື່ນເຕັ້ນ ແຕ່ກໍສູ້ໆ. ແຕ່ກໍອັນນົກກັບມິວນີ້ມາເປັນກຳລັງໃຈໃຫ້ເດີ. ຕອນນີ້ ເປັນໜ້າເວທີກໍໄດ້ນະ. ຕອນນີ້ນົກເພິ່ນກໍມາແລ້ວ ກຳລັງຮຽນພາເຂົ້າ. ຫຼ້ານ້ອຍຂຶ້ນແລ້ວຊິໄປເປັນໜ້າເວທີ ເປັນກຳລັງໃຈ. ອບໆວັດ ເລາະຫຼິ້ນເນາະ ນ້ອງເນາະ. ວັດນີ້ງາມຫຼາຍ ກໍເລີຍເລາະເບິ່ງ. ແມ່ນ. ໂອ້ ຢູ່ນີ້ເພິ່ນກໍເຮັດໜອງ ເນາະ ໜອງ ເພິ່ນປູກບົວໃສ່ເດ້ ຄືຊິປາຫຼາຍເນາະ. ເພິ່ນກໍລ້ຽງປາລະມະ. ເຮົາຍ່າງອອກມາເລາະຫຼິ້ນເຢັນໆຈັກໜ້ອຍ. ປ້າ ແຄ່ຍາມເຮັດເນາະ. ລອງວ່າອາບນ້ຳນີ້ ລອງອາບນ້ຳນີ້ ບັນຍາກາດເປັນໃຈຂະໜາດ. ຢາກໄດ້ດອກບົວບໍ່ນົກ? ຢາກໄດ້ດອກນັ້ນ ຢາກໄດ້ດອກນັ້ນ ຢາກໄດ້ດອກນີ້. ມີບົວເດີ ເອົາໂດດລົງໄປເອົາເລີຍ. ປ້າ ປ່າແຖວນີ້ຍັງອຸດົມສົມບູນຢູ່ເດີ. ພວກກົກໄມ້ໃຫຍ່ໆ ນັ້ນແຫຼະ ກົກໄມ້ກໍຫຼາຍ. ປ່າໄມ້ຈິກໄມ້ຮັງເລີຍ. ບ້ານເຮົາລະດັບມືແຮງບໍ່ຍັງ ບັດຢູ່ນີ້ຍັງເນາະ. ສະອອນເນາະ ເດ້ ບັນຍາກາດງານກະຊິຢູ່ຕອນນັ້ນແຫຼະ. ຢູ່ກັບນົກກັນເນາະ ເພາະວ່າຫຼ້ານ້ອຍເພິ່ນຍັງຮ້ອງເພງຢູ່. ອີຫຍັງ? ກຳລັງພໍດີກິນ ຂອງຫວານໄດ້ ນົມຂອງຫວານໄດ້. ແມ່ນເນາະ. ມີແຕ່ໜ່ວຍໃຫຍ່ໆ ເບິ່ງແດ່ພີ່ນ້ອງ ເປັນຕາແຊບເອົາແທ້ວ່າ. ນົກກັບໝິວມັກຕຳ ກໍເລີຍສະອອນ ເພາະວ່າຊຸມກັນຄູ່ມື້ ສອງສາມຄົນໃຫ້ເຮົາຫັ້ນນະ. ຍັງຄວັນຕົວໆ ຍັງຫອມ. ຈ້າ ຈ້າ ເຂົ້າໃໝ່ ເຂົ້າໃໝ່ ຈ້າ ຫອມ. ແຊບ ແຊບ ຂອງກິນ ຂອງກິນ ແຊບໆເລີຍ. ຈ້າ ເຂົ້າສຸກກັນຫຼາຍ. ຂອບໃຈແມ່ຄົວເດີ ອາຫານແຊບຫຼາຍແມ່. ແຊບຫຼາຍ. ດຽວເພິ່ນກຳລັງກຽມເຮັດອາຫານ ຕອນນີ້ກຳລັງຍວກ ຍວກ ຍວກ ອາຫານແຊບຫຼາຍ. ຈ້າ ດອກໄປເຮັດລູກໄພ້ກໍໄດ້. ເພິ່ນຫຍອກ ເພິ່ນຫຍອກ ເພິ່ນຫຍອກ. ບໍ່ແມ່ນໝໍເດົາເດີລະ ບໍ່ແມ່ນໝໍເດົາເດີລະ ເບິ່ງອອກຢູ່ນາແກ້ມເຈົ້າມັນດີ ແກ້ມນ້ອງເຂົາເອີ້ນແກ້ມອີ່ຫຼີ ແກ້ມນ້ອງເຂົາເອີ້ນແກ້ມອີ່ຫຼີ ແກ້ມແບບນີ້ແກ້ມໝານເງິນໝານຄຳ ແກ້ມແບບນີ້ແກ້ມໝານເງິນໝານຄຳ ເປັນເຮືອນງາມຕ້ອງຫາເງິນເກັ່ງ ເປັນເຮືອນງາມຕ້ອງຫາເງິນເກັ່ງ ຢ່າແກ້ມຈະເບັງຊິຫອມເອົາ ຫອມເອົາ ຢ້ານອາຍຊິສູ້ບໍ່ເຊົາ ຢ້ານອາຍຊິສູ້ບໍ່ເຊົາ ຄິດເຫັນແກ່ເຈົ້າອາຍຊິສູ້ບໍ່ຖອຍ ຍິງໃດກໍບໍ່ໄດ້ ຈາກບ້ານຂຶ້ນເໜືອ ລົງເມືອຮອດໃຕ້ ມາແຟນບໍ່ໄດ້ ເລີຍກ່ຽວໃຈນອນແລ ຍິງກໍວ່າ ອັນນີ້ ເອົາເຕັ້ນຂຶ້ນ ເຕັ້ນຂຶ້ນໜ້າເວທີເມື່ອກີ້ນີ້ນະ. ນັກຮ້ອງກໍຫຼໍ່ເລີຍນະ ນັກຮ້ອງ. ໂອ້ ແມ່ແກ້ມສອງ ຍິ້ມຕາມຂຶ້ນ ຍັງສວຍ ຈ້າ ຈ້າ ໃຫຍ່ນະ ໂອ້ ໃຜຈະເຊື່ອວ່າແມ່ບຸນເຫຼືອອາຍຸມາກແລ້ວ ພາບຍັງແຜ້ວ ອັນລະ ອັນປ້ອນລາວຢູ່. ໂອ້ຍ ລັງຊິກັບບ້ານ ນີ້ຢູ່ໄທ. ໂອ້ໂຫ ເປີດໜ້າ ເປີດໜ້າດູ ເປີດໜ້າດູຈັກໜ່ອຍ. ມັນເບິດໂຄວິດແລ້ວ. ຂອງທີມງານມື້ນີ້ ທີມເລີຍ. ແມ່ນລະ ຊິໄດ້ກັບກ່ອນ ກັບບ້ານກ່ອນ ອາກາດດີໆ ຊິໄດ້ກັບເລີຍ. ກຳລັງຊິພາກັນກັບແລ້ວ ຖ້າໝິວຢູ່ ຖ້າໝິວຢູ່ກັບຫຼານນ້ອຍ. ເຮລໂລ ເພິ່ນກໍຊິກັບຄືກັນ. ແລ້ວບໍ່ ແລ້ວບໍ່? ກໍຫາແລ້ວ ໝິວກຳລັງຊອກຣີໂມດຢູ່ ບໍ່ເຫັນຣີໂມດ. ອ້າຍໄປຣີໂມດ ອ້າຍເສື້ອ ໃສ່ເສື້ອ ໃສ່ເສື້ອ ຜູ້ສະໜັບສະໜູນໃນການເດີນທາງ. ລືມປິດແອ. ສົ່ງນ້ອງຮຽນຄູພາຂ້າມຂອງ. ເສື້ອ ສົ່ງນ້ອງຮຽນ ໂຮງແຮມເປັນຕາໜ່າຍຢູ່ ງາມຫຼາຍ ງາມຫຼາຍ. ເປັນແນວໃດມິວ? ຜູ້ຈັດການ ມາຊ້າ ມາຊ້າກ່ອນໝູ່. ມ້ຽນເຄື່ອງ ມ້ຽນຫ້ອງ ກໍຊິໄດ້ເດີນທາງກັບແລ້ວ. ໄປ ອອກໄປ ກຳລັງພາກັນຊິອອກຈາກໂຮງແຮມ. ມັນເຄີຍມາບໍ່ ເຂົາລະທ່ວງມັນ. ບັນຍາກາດຕິດນ້ຳຂອງເລີຍ. ຂອບໃຈ ຂອບໃຈ ກັບກ່ອນເດີ. ປະ ເຮົານະ ເອົາ ຊິຖ່າຍຮູບ ຂ້ອຍຊິໄປນຳລາວກໍໄດ້ ເຊລຟີ. ກ່ອນເຮົາຊິອອກຈາກໂຮງແຮມ ເຮົາກໍຕ້ອງໄດ້ຖ່າຍກ່ອນ ຖ່າຍຄືກັນ. ທາງທີມງານເພິ່ນກຳລັງຊິຖ່າຍຮູບລວມ. ນົກ ນົກ ໂຕເປັນມືກ້ອງໃຫ້ເພິ່ນໄປ. ເດ້ ໂຮງແຮມທີ່ພວກເຮົາພັກມື້ຄືນນີ້. ເຮົາກໍສອງຄົນຈະຖ່າຍກັນແລ້ວບັດນີ້ ເຮົາ ໄດ້ສ່ຽງໂຊກເນາະ. ຊື້ໄປແບ່ງກັນເດີ ຄົນລະໃບ. ເບົາໆ ເບົາໆ ສາວໆ. ມິວກໍຊິສ່ຽງໂຊກຄືກັນເດີ ບາງເທື່ອໄດ້ຄືນມາເອົາເງິນ. ເນາະ ເຮັດແນວໃດ? ມາອີກ ມາອີກ ມາເອົາເງິນລົດເຕີຣີພຸ້ນລະ. ມັນບໍ່ມີ. ໂອ້ ເຮົາຫຼອກ ມັນເບິດມາ ເບິດ ເບິດເນາະ. ມັນຕ້ອງແຜງອື່ນນະ. ອາໂລ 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 ສະບາຍດີຕອນເຊົ້າ. ໄດ້ເວລາຈະກັບບ້ານແລ້ວເດີ. ຂອບໃຈຫຼາຍໆ ພີ່ນ້ອງຝັ່ງຂອງທີ່ໃຫ້ມີສ່ວນຮ່ວມເນາະ ໃນງານຂອງເພິ່ນ. ປ້າ ຮູ້ສຶກເປັນກຽດ. ແຕ່ຕອນນີ້ກໍເຖິງເວລາກັບບ້ານ ກໍເປັນແບບນີ້ສະພາບ. ບໍ່ຢາກຂຶ້ນລົດ ເພິ່ນວ່າ ແຕ່ຢາກສຳຜັດບັນຍາກາດແບບວ່າ ຮິມຂອງ ຍາມເຊົ້າໆ ເນາະ. ເຮົາກໍຍ່າງຢູ່ລານນີ້ກະ 200 ແມັດເນາະ. ແມ່ນ ກໍບໍ່ໄກ ແລະ ອີກຢ່າງໜຶ່ງກໍ ມັນກໍເປັນຕອນເຊົ້າໆ ມັນກໍພໍຍ່າງຫັ້ນນະ. ມັນກໍບໍ່ໄດ້ໄກເດ້. ໄດ້ຍິນແຕ່ສຽງກະເປົາ. ລັກກະເປົາ ໄປ ໄປດ່ານບັດນີ້ນະ. ໄປເດີນທາງຕໍ່. ໂອ້ຍ ເພາະວ່າຫຼາຍນະ ສຳພາລະ ອ້າຍ ທັງໄດ້ ທັງມ່ວນ ທັງໄດ້ບຸນ. ເຂົ້າມາຮອດຝັ່ງເຮົາແລ້ວກະ ແນວໃດນົກມິວ? ທັງເມື່ອຍແລ້ວກະດີໃຈຫຼາຍ ແລ້ວກໍກັບມາຢ່າງປອດໄພເນາະ. ຂອບໃຈພີ່ນ້ອງທາງຝັ່ງໄທທີ່ຕ້ອນຮັບດ້ວຍດີເດີ. ແມ່ນ ອີ່ມອົກອີ່ມໃຈເນາະ. ເພິ່ນອັນຕ້ອນຮັບເປັນຢ່າງດີ. ແມ່ນລະ ໄດ້ທຸກຢ່າງ ກຳໄລຄືຄວາມອີ່ມເອມໃຈ ຄວາມສຸກໃຈອີ່ຫຼີໄດ໋ ທີ່ໄດ້ແບບໄປຮັບໃຊ້ເພິ່ນຫັ້ນນະ ເພາະວ່າໄປຮ່ວມ ມັນເປັນງານບຸນເດ້ເນາະ ມີຄວາມສຸກຫຼາຍໆ. ແລ້ວກໍຕ້ອງຂໍຂອບໃຈເດີ ຜູ້ທີ່ມາສົ່ງຢູ່ທ່າດ່ານ ຂອບໃຈຫຼາຍໆ. ຄລິບໜ້າພົບກັນໃໝ່ເດີ. ສຳລັບຄລິບນີ້ ບາຍບາຍ ບາຍ.